ໃນຕອນເຊົ້າວັນພະຫັດ ວັນທີ 2 ເມສາ 2026 ຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີປະກາດແຕ່ງຕັ້ງຕຳແໜ່ງບໍລິຫານປະເພດ 5 ປະເພດ 6 ປະເພດ 7 ແລະ ປະເພດ 8 ຂຶ້ນ ຢູ່ທີ່ຫ້ອງປະຊຸມສະໂມສອນເມືອງຄຳ ແຂວງຊຽງຂວາງ ໂດຍການເຂົ້າຮ່ວມເປັນປະທານຂອງທ່ານ ດຣ. ບຸນເພັງ ສິນນະວົງ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງຊຽງຂວາງ, ທ່ານ ຄຳແສງ ໄທລະທົມ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງຄຳ ແຂວງຊຽງຂວາງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ມີບັນດາທ່ານຫົວໜ້າຂະແໜງຈັດຕັ້ງພະແນກສາທາລະນະສຸກແຂວງຊຽງຂວາງ, ຫົວໜ້າຄະນະຈັດຕັ້ງຂັ້ນເມືອງ, ຄະນະປັບປຸງການຈັດຕັ້ງຂັ້ນເມືອງ, ຄະນະຫ້ອງການສາທາລະນະສຸກເມືອງຄຳ, ຫົວໜ້າສຸກສາລາ, ພະນັກງານແພດໝໍ ແລະ ບັນດາທ່ານແຂກຖືກເຊີນຂັ້ນແຂວງ ແລະ ຂັ້ນເມືອງເຂົ້າຮ່ວມ ຈຳນວນທັງໝົດ 83 ຄົນ, ຍິງ 53 ຄົນ. ໃນພິທີ ທ່ານ ສົມບັດ ສົມພັນສຸກ ວິຊາການຄະນະຈັດຕັ້ງເມືອງຄຳ ເປັນຄະນະຈັດຕັ້ງພິທີ ໄດ້ຂຶ້ນກ່າວເນື້ອໃນ ແລະ ຈຸດປະສົງຂອງການຈັດຕັ້ງພິທີປະກາດແຕ່ງຕັ້ງຕຳແໜ່ງບໍລິຫານປະເພດ 5 ປະເພດ 6 ປະເພດ 7 ແລະ ປະເພດ 8 ໂດຍອີງໃສ່ແຜນການສ້າງແຜນກຳນົດພະນັກງານນຳພາຄຸ້ມຄອງຂອງຫ້ອງການສາທາລະນະສຸກເມືອງຄຳ ແລະ ສຸກສາລາ 10 ແຫ່ງ ໄລຍະ 5 ປີ 2025 ຫາ 2029. ທ່ານ ຈັນນະຄອນ ຄູນມີໄຊ ຮອງຫົວໜ້າຄະນະຈັດຕັ້ງເມືອງຄຳ ໄດ້ຜ່ານຂໍ້ຕົກລົງປະທານຄະນະກຳມະການປົກຄອງເມືອງຄຳ ສະບັບເລກທີ 154/ຄປມ ລົງວັນທີ 26 ມີນາ 2026 ວ່າດ້ວຍການແຕ່ງຕັ້ງຕຳແໜ່ງງານບໍລິຫານຂອງຫ້ອງການສາທາລະນະສຸກເມືອງຄຳ ແລະ ສຸກສາລາ 10 ແຫ່ງ ຈຳນວນ 35 ຕຳແໜ່ງ, ຕຳແໜ່ງບໍລິຫານປະເພດ 5 ມີໜຶ່ງຕຳແໜ່ງ, ປະເພດ 6 ມີເຈັດຕຳແໜ່ງ, ປະເພດ 7 ມີ 13 ຕຳແໜ່ງ ແລະ ປະເພດ 8 ມີ 14 ຕຳແໜ່ງ. ຜ່ານການສະເໜີ ແລະ ກຽມຄວາມພ້ອມ ພາຍຫຼັງການຂຽນຕຳແໜ່ງງານສຳເລັດ, ຄະນະຈັດຕັ້ງຂັ້ນເມືອງໄດ້ມີຂໍ້ຕົກລົງເຫັນດີປະກາດໃຫ້ຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ຈັດຕັ້ງພິທີປະກາດແຕ່ງຕັ້ງຕຳແໜ່ງບໍລິຫານປະເພດ 5 ປະເພດ 6 ປະເພດ 7 ແລະ ປະເພດ 8 ໂດຍອີງໃສ່ຂໍ້ມູນ ແລະ ເນື້ອໃນຂອງກອງປະຊຸມທາບທາມສ້າງແຜນກຳນົດພະນັກງານນຳພາຄຸ້ມຄອງຂອງຫ້ອງການສາທາລະນະສຸກເມືອງຄຳ ແລະ ສຸກສາລາ 10 ແຫ່ງ ໄລຍະ 5 ປີ 2025 ຫາ 2029 ໃນຄັ້ງວັນທີ 6 ກຸມພາ 2026. ທ່ານ ດຣ. ບຸນເພັງ ສິນນະວົງ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງຊຽງຂວາງ ປະທານພິທີ ໄດ້ມີຄຳຄິດຄຳເຫັນ, ແນະນຳ, ຊີ້ນຳ, ໂອ້ລົມຕໍ່ພະນັກງານລັດຖະກອນທີ່ໄດ້ຮັບການແຕ່ງຕັ້ງຕຳແໜ່ງບໍລິຫານໃນຄັ້ງນີ້, ເຊິ່ງທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນງານໃນໄລຍະຜ່ານມາ ແລະ ໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ ຈົ່ງຍົກສູງພາລະບົດບາດການນຳພາຊີ້ນຳຂອງຕົນຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ປັບປຸງແບບແຜນການນຳພາ, ແບບແຜນວິທີເຮັດວຽກໃຫ້ສອດຄ່ອງ ແລະ ປະຕິບັດຕາມຫຼັກການລວມສູນປະຊາທິປະໄຕເປັນໝູ່ຄະນະ, ແບ່ງໃຫ້ບຸກຄົນຮັບຜິດຊອບເພື່ອພ້ອມກັນປະຕິບັດໃຫ້ສຳເລັດຕາມໜ້າທີ່ທີ່ຂັ້ນເທິງມອບໝາຍໃຫ້. ທ່ານ ຄຳແສງ ໄທລະທົມ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງຄຳ ກໍໄດ້ມີຄຳຄິດຄຳເຫັນເພີ່ມຕື່ມຕໍ່ພິທີປະກາດແຕ່ງຕັ້ງຕຳແໜ່ງບໍລິຫານຂອງຫ້ອງການສາທາລະນະສຸກເມືອງຄຳ, ໂດຍທ່ານກໍໄດ້ເນັ້ນຢ້ຳເຖິງພະນັກງານລັດຖະກອນຜູ້ທີ່ໄດ້ຮັບການແຕ່ງຕັ້ງຕຳແໜ່ງບໍລິຫານໃໝ່ໃນຄັ້ງນີ້, ຈົ່ງພ້ອມກັນເອົາໃຈໃສ່ປະຕິບັດຕາມພາລະບົດບາດໜ້າທີ່ຄວາມຮັບຜິດຊອບໃຫ້ສູງ, ມີນ້ຳໃຈເສຍສະຫຼະ, ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ ແລະ ມີວິໄສທັດແບບແຜນວິທີເຮັດວຽກ. ຈາກນັ້ນ ທ່ານ ດຣ. ເພັດສະໝອນ ໄຊປັດຖາ ຮອງອຳນວຍການໂຮງໝໍເມືອງຄຳ ຕາງໜ້າໃຫ້ພະນັກງານລັດຖະກອນຜູ້ທີ່ໄດ້ຮັບການແຕ່ງຕັ້ງຕຳແໜ່ງບໍລິຫານໃໝ່ ກໍໄດ້ຂຶ້ນກ່າວຮັບຄຳໂອ້ລົມຈາກທ່ານປະທານ, ພ້ອມໃຫ້ຄຳໝັ້ນສັນຍາຈະເອົາໃຈໃສ່ປະຕິບັດຕາມພາລະບົດບາດໜ້າທີ່ຄວາມຮັບຜິດຊອບທີ່ທາງຂັ້ນເທິງໄດ້ແຕ່ງຕັ້ງມອບໝາຍໃຫ້.